ລວມໆເບິດ ອາການນ້ອງຍັງຄືເປັນແບບນີ້ນີ້. ແມ່ນ. ຕົກໃຈແທ້ນະ. ເຈັບຄໍ ຕົກໃຈ. ແມ່ນບໍ່? ນຶກວ່າຫາຍໃຈບໍ່ເຖິງ ແບບວ່າເນາະ ຕຶກໆໆໆ. ມັນເປັນແນວໃດລະ ເວລາຊິເວົ້າມັນຄືລັ່ນກັບໆໆໆແບບນັ້ນນະ. ເປັນແບບນີ້ມາແຕ່ດົນແລ້ວບໍ່? ເຈັບຄໍ. ເປັນໄຂ້ເມື່ອຄືນ. ເຈັບຄໍຄືເປັນແບບນີ້ຫວາ? ຂ້ອຍຕົກໃຈເບິດກີ້ນີ້. ກິນນ້ຳຮ້ອນຄືເພິ່ນເວົ້າບໍ່ເນາະ ທາງນ້ຳຊຸບ. ເດີນເຮືອນຊານນະ ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ທາງຊ່ອງສາວແກ້ວບ້ານເຮົາຄືເກົ່າເດີເນາະ. ອຸ້ຍ ຮ້ອນແດດ. ພໍ້ໆກັບສາວແກ້ວມື້ນີ້ເນາະ ຢູ່ເຮືອນນ້ອງຕຸກເພິ່ນ ພີ່ນ້ອງເອີຍເນາະ ມາຫາທາງນ້ອງຕຸກເພິ່ນ ກະມາເປັນຄັ້ງແລກພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າເພິ່ນໄດ້ລູກເນາະ ຢູ່ໄພຢູ່ກຳບໍ່ຈັ່ງໃດ ເຮົາກໍຍັງບໍ່ຮູ້ເນາະ. ຈັ່ງໃດກໍໄປເບິ່ງໄປຊົມໄປໂອ້ໄປລົມນຳນ້ອງເພິ່ນເລີຍເນາະ. ໂດຍ ໂອເຄພີ່ນ້ອງເອີຍເນາະ ມາຮອດເຮືອນຮອດຊານຂອງນ້ອງຕຸກແລ້ວ. ປ້າ ບັນໄດລົງ ກຶບ ມາເບິ່ງເພິ່ນຢູ່ເພິ່ນເຊົາເພິ່ນກ່ອນ. ໂທ້ ລາວຢືມເຈົ້າ. ໂດຍ ໂອ້ ພໍ່ນະບໍ່ຢືມ? ໂດຍ ຢືມນ້ອງກໍ ນ້ອງກໍເລີຍຮັບເອົາ. ຍັງກວຍຄັກກວຍແນ່ແທ້ນີ້. ກວຍລູກ ກວຍລູກນອນ. ໂອເຄ ສະບາຍດີເດີ. ໂດຍ ສະບາຍດີ. ເອົາໃຫ້ແລ້ວ. ບັດນີ້ກໍເລີຍບໍ່ຫັກອອກ ບັດນີ້ກໍເລີຍໃຫ້ພໍ່ ໃຫ້ເຕັມ 2 ລ້ານ. ໃຫ້ບິດມື້ວານນີ້ແມ່ນບໍ່? ນ້ອງກໍຖາມເພິ່ນແລ້ວເນາະ ນ້ອງຖາມວ່າຊິໃຫ້ຫັກເອົາເລີຍບໍ່ ເພິ່ນວ່າໃຫ້ຫັກໂລດ ຕອນອິດ ນ້ອງກໍເລີຍຫັກອອກລ້ານໜຶ່ງ. ໂອ້ ເພິ່ນໂອນມາແບບໂດຍຕົງເລີຍບໍ່? ໂອນມາທາງບັດຈິດ. ນ້ອງກໍຖາມວ່າໃຫ້ຫັກເອົາເລີຍບໍ່ ໃຫ້ຫັກເອົາ ນ້ອງກໍເລີຍຫັກອອກ. ເພິ່ນບໍ່ໄປບອກເມຍເພິ່ນຈະຈັກ. ພໍ່ນະບໍ່? ໂດຍ. ອ້າວ ກໍເລີຍເຂົ້າໃຈຜິດກັນບາດນີ້. ໂດຍ. ບໍ່ບອກກັນລາຍລະອຽດເນາະ. ອັນທີ່ຄລິບເກີດຫວ່າງມື້ນີ້ບໍ່? ເມື່ອວານນີ້ເດ້ ຫຼັງຈາກເຮົາເມືອນະ. ເມື່ອວານມື້ຊືນນີ້ບໍ່? ແມ່ແລ້ວ ນ້ອງເວົ້າວ່າຊິໃຫ້ຫັກເອົາເລີຍບໍ່ ເພິ່ນວ່າໃຫ້ຫັກເອົາໂລດ. ນ້ອງກໍຫັກອອກເງິນສ່ວນຂອງນ້ອງ ກໍເລີຍເປັນ 4 ລ້ານບາດນີ້. ໂດຍ. ຍັງເຫຼືອລ້ານໜຶ່ງ. ຢູ່ວັນເສົາເພິ່ນສາກ່ອນພີ່ນ້ອງເອີຍ. ອັນນີ້ລະເພິ່ນບໍ່ເຂົ້າໃຈ ເພິ່ນຄິດວ່ານ້ອງຕຸກອົມເງິນພໍ່ບໍ່? ຄິດວ່ານ້ອງຕຸກນະເອົາເງິນພໍ່. ເລື່ອງຂອງເລື່ອງ ຫຼາຍຄູ່ຫຼາຍຄົນແທ້ ປ້າ ບິດອູຈວດໆຢູ່ພີ່ນ້ອງ. ສະບາຍດີເດີ. ໂດຍ. ໂດຍ. ເອົ້າ ຍັງບໍ່ນອນບໍ່? ຫຼັບເລີຍຕິບໍ່ລະ? ຕາລາຍຫູລາຍຕານະ ກວຍລູກກໍໄດ້ ເນາະ. ຈະກວຍແຮງເລີຍກວ່ານະ ເນາະ. ຄັນກວຍຂ້ອຍເພິ່ນບໍ່ນອນ. ຄືບໍ່ຄ່ອຍວິດໄປໂລດ ຄ່ອຍ ເນາະ ຄ່ອຍເອົາໂລດນະ. ໄປ ມັນບໍ່ໄປ. ຈັ່ງຊັ້ນ ບໍ່ຄ່ອຍເຮັດໄປ ໂຕ ແຕ່ວ່າລະວັງໄດ້ລະນີ້. ເອົາຂຶ້ນອີກເບື້ອງນີ້ເນາະ. ຢ້ານຕຳພຸ້ນນັ້ນດອກ. ເດ້ ນອນເດ້. ເດ້ ຕຳພາເດດ. ຢາກໄດ້ອູ່ດີເນາະ ມາໃຫ້ລາວກໍນອນແຕ່ນຳອູ່. ເປັນຫຍັງເຈົ້າບໍ່ເອົາມານະ? ຂ້ອຍໄດ້ເອົາມາວານຊືນນີ້. ຕະກີ້ເພິ່ນບໍ່ມີອູ່ບໍ່ນ້ອງເພິ່ນນີ້? ບໍ່. ຄ່ອຍກ່ອຍເທົ່ານັ້ນນະ ຢ້ານນະ ເດັກນ້ອຍຢ້ານມັນຕົກໃຈ ເນາະ. ທຳມະຊາດບ້ານເຮົາເນາະ ໃສ່ອູ່ນີ້ແຫຼະ. ມັນນອນເນາະ. ຫຼັບໄປບໍ່ບັດ? ຄັນຫຼັບແລ້ວບໍ່ຕ້ອງກ່ອຍກໍໄດ້ ຄັນວ່າລາວນອນ ດຽວມັນຊິຊິນເດ້. ສົມມຸດວ່າເຈົ້າກ່ອຍຕະຫຼອດແລ້ວຕິດອູ່ ສົມມຸດວ່າເຈົ້າຕ້ອງໄດ້ເຝົ້າອູ່ຕະຫຼອດໄດ໋ບັດນີ້. ແມ່ນ ເຈົ້າເຮັດວຽກເຮັດງານແລ້ວອູ່ບໍ່ກ່ອຍນີ້ແມ່ນຕື່ນ. ຄືໄດ້ໃຫ້ແຕ່ 12 ໂມງກ່ອນຮອດ 1 ໂມງ. ແຕ່ທຳມະດາໃຫ້ 12 ໂມງ ບໍ່ໄດ້ຢູ່ໃນນອນບໍ່? ເນາະ ນ້ອງກໍ ນ້ອງນ້ອຍກໍນອນງຶກ ແລ້ວກໍນອນງຶກຢູ່. ປ່ຽນກັນກັບຜົວບໍ່? ໂດຍ. ປ່ຽນກໍແທບຈະບໍ່ໄດ້ປ່ຽນໄດ້ ນົມຢູ່ນຳເອິກເຈົ້າຂອງ. ເມື່ອຍ. ໃຫ້ແລ້ວກໍບໍ່ກິນນົມເລີຍ. ບໍ່ກິນນົມ. ບໍ່ກິນເດ້ ຖ້າວ່າໃຫ້. ກິນນົມແມ່ບໍ່ນີ້? ໂດຍ. ໂອ້. ນົມລາວແຮງເດ້ສາວແກ້ວເອີຍ. ບໍ່ ຢາດປັບປັບວ່າຂ້ອຍເຫັນມື້ນັ້ນ. ຢູ່ໄພບໍ່ນີ້? ກິນນ້ຳຮ້ອນ. ກິນນ້ຳຮ້ອນເອົາ. ເສື້ອແພເຈົ້າກໍປ່ຽນດຸໆເດ້ເນາະ. ອາບແຕ່ນ້ຳນົມໄດ້ແຕ່ລະມື້. ແລ້ວເຈົ້ານະມາຢູ່ນີ້ແຕ່ໃດແລ້ວຕິລະ ແມ່ນບໍ່? ເອົາ ເສົາເຮືອນທີ່ວ່າລາວຊື້ນຳຫັ້ນເດ້ ລາວເວົ້າ ຈະມາປຸກໄວ້ຢູ່ນີ້ ເປັນຫ້ອງນອນເລີຍພໍດີ. ເຮືອນແຕ່ມັນໜາວຫັ້ນແຫຼະເນາະ ເພາະມັນຂັງບໍ່ແຈບ ຍາມມື້ຄືນນີ້ເຢັນຊ້ຳ. ແລ້ວບັດນີ້ອັນພໍ່ແມ່ເຈົ້າຢູ່ເຮືອນບໍ່ຊະ? ກະມາໃຫ້ ບໍ່ຮູ້. ບໍ່ຮູ້. ໂທຫາເພິ່ນວານນີ້ໂທບໍ່ຕິດ. ເອົາ ຄືວ່າໄດ້ຍິນວ່າອັນບໍ່ໃຫ້ພໍ່ຢູ່ແລ້ວບໍ່ບັດນີ້ນະ? ໃຫ້ຢູ່ຄືເກົ່າ. ໃຫ້ຢູ່ຄືເກົ່າ. ປິດໜ້າມາກ້ອງພີ້ນະ. ເຈົ້າເພິ່ນໄປໃສ? ເມື່ອວານນີ້ໄປຫາເພິ່ນບໍ່ເຫັນ. ເຫັນແຕ່ໝານ້ອຍກັບປາກະຕູກະໄຂເຮືອນ ໄຂຢູ່ ບໍ່ເຫັນຄົນ. ລາວກໍໄປເຮັດວຽກລາວໄປຈັກນະ. ກໍໄປຫາ ເອົາ ຕື່ນແລ້ວ. ບໍ່ໃຫ້ດອກ. ມັນລົມໆ ກໍເອົາຜ້າປົກອີກກໍໄດ້ ອັນນັ້ນຊິໜາໆເຕີບ. ລົມຊ້ຳ ມີຫຍັງຄືເປັນຖົງຢາງຕົງໂໜກຢູ່ທາງລຸ່ມ? ເວລາຫຼັບເວລານອນນີ້ບໍ່ຢ້ານງູແງ້ວບໍ່ນີ້ນະ? ຂີ້ເຂັບແມງງອດຊົງຊິເຂົ້າມາແທ້ຊະດອກ. ມັນຕ່ຳເນາະ. ມັນຕິດດິນເລີຍເດ້ ເພາະວ່າຕິດດິນແບບມັນເປັນແຄມແບບ ແຄມຫ້ວຍແຄມຮ່ອງຫັ້ນນະ. ແຄມປ່າເດ້. ຢ້ານຢູ່ຫັ້ນແຫຼະທາງປະຕູເນາະ. ປະຕູກໍເອົາສາດຂັງເອົາເນາະ. ຂຶ້ນໄດ້ນະ ແຕ່ເຮືອນເຮົາອັນກໍ່ສູງແທ້ ຂີ້ເຂັບແມງງອດຍັງຂຶ້ນໄດ້. ຂຶ້ນ ແມ່ນ ຂຶ້ນ ຕາມຝາເຮືອນ ເນາະ. ຢ້ານຢູ່ເດ້. ແລ້ວມັນ ກໍມີສອງມຸ້ງ ໃຜລົງມານອນນຳ. ຂອງລຸງຕົວນີ້. ລຸງແຊມ ລຸງເພິ່ນໄປນອນຢູ່ປ່າ ກໍເລີຍມານອນເຊົາ ກໍເລີຍມານອນທີ່ນີ້ສາກ່ອນ ຊິເຮັດຕູບໃໝ່. ເຈົ້າຍັງຊິເຮັດຕູບໃໝ່ຢູ່ບໍ່? ໂດຍ. ອະໄລຊິບໍ່ໄດ້ກັບໄປນອນພຸ້ນບໍ່? ຄືວ່າຊິປຸກຕູບປຸກຄາງຢູ່. ຍາມລູກໃຫຍ່ຊິກັບໄປ. ລູກໃຫຍ່ພຸ້ນ. ມັນຍາກໄຟແລ້ວກໍນ້ຳ. ອ້າວ ບໍ່ໄດ້ມີໄຟບໍ່ຢູ່ພຸ້ນນະ? ບໍ່. ນ້ຳກໍບໍ່ມີ. ກໍເລີຍຢູ່ພີ້ກ່ອນເນາະ ຕາມລູກໃຫຍ່. ຢູ່ໃຫ້ລູກໃຫຍ່ລູກຫຍັງກ່ອນ. ກໍດົນເຕີບ. 3 ລ້ານ ມື້ນັ້ນກໍນ້ອງກໍໄປຊື້ຜ້າກະແຕະໄວ້ແລ້ວ. ດົນເຕີບແລ້ວ ເທື່ອລູກຊິໃຫຍ່ນີ້ເນາະ. ໂອ້ ໄປຊື້ຜ້າກະແຕະໄວ້. ໂດຍ. ເງິນ 3 ລ້ານນີ້ຄືເພິ່ນໃຫ້ອັນເຈົ້າອັນໄວ້ໃຊ້ບໍ່? ໂດຍ. 2 ລ້ານເອົາໄປໃຫ້ພໍ່. ໂດຍ. ຊື້ຜ້າກະແຕະໄວ້. ນ້ອງກໍເລີຍຖາມເພິ່ນວ່າເພິ່ນໃຫ້ຫັກບໍ່ ນ້ອງກໍເລີຍຫັກເອົາ. ຕື່ນເຊົ້າມາບາດນີ້ ເພິ່ນທ່ຽວລົງມາ ທ່ຽວລົງມາ ນ້ອງກໍຄິດແລ້ວວ່າ ເມຍເພິ່ນຮ້າຍບໍ່? ໂອ້ ໝາຍເຖິງພໍ່ບໍ່? ໂດຍ. ມື້ອັນເອື້ອຍມາ ເຂົາເຈົ້າວ່າລາວຊິມີວຽກເວົ້າກັບເຈົ້າ ເຈົ້າ. ມື້ນັ້ນແຫຼະ. ໂອ້ ລາວມາແປັບດຽວກໍໄປ. ຢ້ານແບບວ່າລາວມາເຫັນຈຸເຮົາແລ້ວລາວບໍ່ກ້າເວົ້າບໍ່? ແມ່ນໆ. ໂອ້ ລາວຍັງມາຖາມເງິນນຳເຈົ້າມື້ນັ້ນຫະ. ແມ່ນ. ເພິ່ນຢາກໄດ້ເງິນບໍ່? ແຕ່ວ່າເຈົ້ານະຍັງບໍ່ທັນໄດ້ເອົາໃຫ້ລາວແມ່ນບໍ່ຕອນນະ? ບໍ່ແມ່ນ ທີແລກນັ້ນນະ ພໍ່ນ້ອງຕຸ້ນຕິດໜີ້ເຈົ້າແມ່ນບໍ່? ນີ້ລູກ ຕິດໜີ້ເຮົາລ້ານປາຍ ລ້ານເອັດ. ຕິດໜີ້ລ້ານເອັດ. ໂດຍ. ຢືມໃຊ້ກ່ອນນະ ຢືມນຳລູກໃຊ້ກ່ອນ ປະມານ. ບັດນີ້ແຫຼະ ຄືວ່າບ່າວຈິດນີ້ເອົາມາໃຫ້ເນາະ ມື້ນັ້ນເນາະ ເຫັນບ່າວຈິດເອົາມາໃຫ້. ເອົາມາໃຫ້ແລ້ວ ແລ້ວຖາມວ່າເອົາໃຫ້ເຮົາຫັກເອົາໄວ້ບໍ່ລ້ານໜຶ່ງ ເພິ່ນວ່າໃຫ້ຫັກເອົາ. ໂດຍ. ນ້ອງກໍເລີຍຫັກອອກເງິນລ້ານໜຶ່ງຂອງເພິ່ນ ກໍຍັງເຫຼືອລ້ານໜຶ່ງ. ໂດຍ. ຍັງເຫຼືອລ້ານໜຶ່ງເລີຍ ເພິ່ນໃຫ້ຫຼານນ້ອຍເພິ່ນນີ້ແສນໜຶ່ງມື້ນັ້ນນະ. ໂດຍ. ໂອ້ ພໍ່ນະບໍ່? ໂດຍ. ບັດນີ້ລາວຍັງເຫຼືອ 900,000 ບັດນີ້. ໂດຍ. ເພິ່ນເມືອແລ້ວກໍເວົ້າຫຍັງມານຳເມຍບໍ່ບອກ. ອັນນັ້ນເພິ່ນຮູ້ໄດ້ຈັ່ງໃດຊະ ຄືວ່າເພິ່ນມອບເງິນໃຫ້ເຈົ້າ? ເບິ່ງໃນຄລິບຕິບໍ່? ລາວເບິ່ງຄລິບບໍ່? ເບິ່ງຄລິບແລ້ວກໍຮູ້. ຮູ້ນຳເພິ່ນເດ້. ນ້ອງກໍຖາມໃຫ້ແມ່ ແລ້ວຊິໃຫ້ເພິ່ນເງິນ ຈະບອກເມຍເຈົ້າດີໄດ໋. ເອີ ຊິບອກດອກ. ໃນເມື່ອຢ້ານບໍ່ໄດ້ບອກເມຍຈັກ. ຢ້ານ ຢ້ານເມືອເລີຍ ກໍເລີຍຖາມແມ່ນບໍ່? ເວົ້າແລ້ວຜູ້ໃຫຍ່ນະມອບເງິນໃຫ້ແມ່ລາວນະ ແມ່ໃໝ່ລາວຫັ້ນເດ້ 2 ລ້ານແມ່ນບໍ່ນ້ອງຕຸກ? ມອບໃຫ້ເບິດສອງ ມອບໃຫ້ເບິດສອງ. ໂດຍ. ເພາະວ່າຂ້ອຍເຫັນໃນຄລິບອັນເຂົາເວົ້ານັ້ນເພິ່ນເນາະ ຄືວ່າອັນຜູ້ໃຫຍ່ສົ່ງມາໃຫ້ແມ່ໄດ້ຕຸກເອີຍວ່າ ແມ່ຢາກເອົາໄວ້ເກັບໄປຊື້ນີ້ຊື້ຫັ້ນຊີ້ເນາະ ລາວເວົ້າເນາະ. ລາວເວົ້າໃນຄລິບໄດ໋ ມາໃຫ້ແມ່ຊາ ລາວວ່າປະມານນີ້. ແລ້ວບັດນີ້ນະ ເຈົ້າໃຫ້ເພິ່ນເບິດແລ້ວບໍ່ບັດນີ້? ໃຫ້ເບິດແລ້ວ. ໂອ້ ເງິນເພິ່ນຕິດ ເງິນເພິ່ນຕິດໜີ້ທາງໄທ ເພິ່ນກໍຍັງບໍ່ຈ່າຍຢູ່. ເອົ້າ ຕິດໜີ້ທາງໄທ ຕິດໜີ້ໃຜນະ? ຕິດໜີ້ພີ່ນ້ອງມາໃສ່ເລືອດເຮົາຖົງໜຶ່ງຕອນນັ້ນ ເພິ່ນຊ່ອຍສາມຖົງຫັ້ນນະ ເຮົາໃສ່ຖົງໜຶ່ງ. ເງິນຄືສ່ວນຕິດໜີ້ ຕິດໜີ້ຢືມມາຫັ້ນນະ. ພໍ່ເຈົ້ານະບໍ່? ໂດຍ. ໂອ້ ເພິ່ນຢືມມາຈັກໝື່ນນະ? 2000. 2000 ບາດ. ໂດຍ. ມັນແມ່ນບໍ່? ເລືອດຖົງໜຶ່ງມັນລາຄາເທົ່າໃດ? ຖົງລະລ້ານເດ້ ລ້ານປາຍເດ້. 2 ລ້ານປາຍ 2 ລ້ານ 2. ຖົງໜຶ່ງນະ. 2 ລ້ານ 2. ໂດຍ. ບໍ່ໄດ້ແມ່ນຖືກໆເດ້ເລືອດນະ ເນາະ. ກໍຕົກຢູ່ປະມານ 3000 ພຸ້ນໃດ໋. ບໍ່ ນ້ອງຕຸກລາວເວົ້າວ່າຕິດໜີ້ຫັ້ນນະ ຕິດໜີ້ແບບໃດ? ເງິນລາວຢືມມາ 2000 ກໍຖືວ່າ ຢ້ານຢືມມາຕື່ມ ແຄ່ຍັງບໍ່ຕິດ. ລາວເວົ້າວ່າຢືມມາຊື້ນະສາມຖົງນະເລືອດ ແຕ່ວ່າໃຫ້ນ້ອງເພິ່ນມີແຕ່ຖົງດຽວ ແຕ່ມູນຄ່າເງິນກໍຊິກວ່າຫັ້ນແມ່ນບໍ່? ແມ່ນ. ປະມານ 5-6 ພັນພຸ້ນແຫຼະ ຖ້າເວົ້າຊັ້ນເນາະ ຖ້າວ່າຕີວ່າຖົງໜຶ່ງ 2000 ບາດກໍ ເປົ່າ ອັນນັ້ນໄປໃສ່ເຮົານະສາມຖົງ ເຮົາໃສ່ ເຮົາຢືມມາ ຢືມເງິນມາໃສ່ເອງຖົງໜຶ່ງ. ໂອ້ ມື້ໄປອິດຫັ້ນນະ. ມື້ໄປຕະບິດບໍ່? ໂດຍ. ເປັນສີ່ຖົງນະ ໃສ່ເລືອດນີ້ເນາະ. ໂອ້. ບັດນີ້ເຈົ້າບໍ່ຕິດໜີ້ ຫຼືວ່າພໍ່ຕິດໜີ້ເດ້? ພໍ່ເພິ່ນຕິດໜີ້. ຕິດໜີ້ໃຜ? ຕິດໜີ້ທາງພີ່ນ້ອງເພິ່ນ. ໂອ້. ເພິ່ນກໍໂທມາປັ່ນເຮົາຢູ່ ເຮົາເວົ້າວ່າ ເຮົາກໍຕອບຕາມຕົງ ເງິນນະ ເງິນຢູ່ນຳພໍ່ເຮົາ ດຽວນີ້ນະ ເຮົາທວງມາສ່ຳໃດ ລາວເວົ້າວ່າລາວຊິໄປໂອນເອງ. ໂອນຄືນໃຫ້ບໍ່? ໂດຍ. ເຮົາຖາມລາວບາດນີ້ ລາວເວົ້າວ່າຍັງບໍ່ໄດ້ໄປໂອນ ລາວວ່າ. ຢ້ານລາວກໍບໍ່ມີນຳແດ່ຈັກເນາະ. ຖ້າວ່າເປັນແບບນັ້ນ ຖ້າວ່າເຈົ້າຍັງເຫຼືອ ເຈົ້າກໍໄປຄືນເຂົາ ເພາະວ່າເງິນກໍຢືມມາໃສ່ເລືອດເຈົ້າເອງເນາະ. ແມ່ນ. ບໍ່ເດ້. ຮະ? ເງິນນະ ເງິນມື້ນັ້ນນະ ບ່າວລາວໄປມອບໃຫ້ໄປໃຊ້ຄັນນີ້ແຫຼະ ເພິ່ນແຫຼະ ເພິ່ນຍັງບໍ່ໄດ້ໄປໃຊ້. ໂອ້ ເລື່ອງຂອງເລື່ອງຄືວ່າບ່າວລາວນີ້ເອົາໃຫ້ແລ້ວ. ແມ່ນ. ແຕ່ເງິນຍັງຢູ່ນຳພໍ່ລາວ. ແມ່ນ. ແຕ່ພໍ່ນ້ອງຕຸກນີ້ຍັງບໍ່ໄດ້ໄປໃຊ້. ເອີ. ໂອ້ ມີເງິນ ແຕ່ວ່າເງິນໂຕຂອງບ່າວລາວນີ້ໄປຕົກໃຫ້ລາວເລີຍ. ແມ່ນ. ເປັນເງິນຜູ້ໃຫຍ່ໃຈດີຊ່ອຍເຂົ້າມາຈັ່ງຊີ້ບໍ່? ໂດຍ. ໂອ້. ໃຫ້ໄປໃຊ້ໜີ້ຊີ້ນະ. ແຕ່ວ່າພໍ່ຍັງບໍ່ໄດ້ໃຊ້. ເງິນນະຢູ່ນຳພໍ່. ໂດຍ. ແລ້ວບັດນີ້ມັນມາຄາຄໍນ້ອງຄືເກົ່າບາດນີ້. ບັດນີ້ເພິ່ນເອົາມາຖາມໜີ້ນຳເຈົ້າ. ເອີໆ. ຖາມໜີ້ເຮົາວ່າ ເຮົາກໍຖາມເພິ່ນວ່າ ລາວຍັງບໍ່ໄດ້ໃຊ້ເຈົ້າບໍ່ຊະ ລາວວ່າ ບໍ່ໄດ້ ບໍ່ໄດ້ເຫັນໂອນເງິນມາໃຫ້ລາວວ່າ. ເພິ່ນກໍຜິດກັນກັບເມຍ ເມຍທາງໄທຢູ່ພຸ້ນນະ. ພີ່ນ້ອງ. ໂອ້ ແບບວ່າຜົວເມຍເພິ່ນຖາມກັນຫັ້ນແຫຼະເນາະ. ໂດຍ. ນ້ອງກໍເລີຍວ່າ ເນາະ ນ້ອງກໍບໍ່ກ່ຽວນຳໄດ້ວ່າ ເງິນກໍຢູ່ນຳພໍ່ເຮົາວ່າ. ເນາະ. ເພາະວ່າຜູ້ໃຫຍ່ຊ່ອຍແລ້ວ ບັດພໍ່ບັດກັກໄວ້ນະ ປະມານນີ້ແມ່ນບໍ່? ຜູ້ໃຫຍ່ຊ່ອຍແລ້ວກໍທາງພໍ່ຂອງນ້ອງເອົາໄປໃຊ້. ແມ່ນ. ກໍຄືວ່າທາງພໍ່ບໍ່ໄດ້ຄິດວ່າເປັນເງິນຊ່ວຍເຫຼືອ. ບໍ່. ຮະ? ບ່າວລາວກໍບອກວ່າເອົາໄປ ເອົາໄປປົດໜີ້ ເອົາໄປໃຊ້ຄ່າໜີ້. ລາຍລະອຽດກໍແຈ້ງຢູ່ເນາະ. ແຈ້ງຢູ່ ຢ້ານແບບວ່າລາວບໍ່ມີເງິນແຫຼະ ລາວກໍເລີຍໃຊ້ໄປ ເອົາໄປໃຊ້ ເດັກນ້ອຍແລ້ວບັດມັນບໍ່ພໍຊິໄປ ແຕ່ວ່າ ແມ່ນ ຖ້າມີແລ້ວຈັ່ງຊິໃຊ້ອີກທີຫຼັງ. ເພາະວ່າ ລາວບໍ່ໄດ້ໄປໃຊ້ຫຍັງເດ້ ຢູ່ໂຮງໝໍກະ ມີແຕ່ພວກເຮົາໄປຍື່ນເອົາຢາ. ເງິນພວກເຮົາເອງໄປຍື່ນເອົາຢານະ ຜູ້ລະເທື່ອນະ. ຖ້າຈັ່ງຊັ້ນແຫຼະ ຖ້າວ່າຢາກມີຜູ້ໃດຢາກຊ່ວຍເຫຼືອ ຕ້ອງມາໃຫ້ເຖິງນ້ອງເນາະ. ແມ່ນ ມັນຈັ່ງຊິປົດໜີ້ໄດ້ເນາະ ອັນນີ້ນັ້ນໃດ. ແມ່ນ. ບໍ່ ເພາະວ່າຄືເງິນສ່ວນນັ້ນພັດພໍ່ລາວເປັນຄົນຢືມມາຊີ້ເດ້. ພໍ່ເປັນຄົນຢືມ. ບັດນີ້ກໍເລີຍເອົາເງິນໃຫ້ພໍ່ນະ ໄປໃຊ້ໜີ້ເຂົາຄືນຊີ້ນະ. ເພິ່ນເວົ້າວ່າ ເພິ່ນເອົາໃຫ້ນ້ອງໂອນໃຫ້ເອງເທື່ອໜ້າ ຄັນໄດ້ເງິນມາຫັ້ນນະ. ເພິ່ນຫຼາບແລ້ວເພິ່ນວ່າ. ບາງເທື່ອພັດລາວ ແຕ່ຊ່ວງລາວບໍ່ມີແລ້ວ ບັດຈັບຊື້ຈ່າຍໃນນີ້ພັດບໍ່ພໍຊິ ຈັບອັນໜຶ່ງວິດອັນໜຶ່ງເນາະ. ຄືວ່າແຫຼະພີ່ນ້ອງເອີຍ. ລາວກໍບໍ່ໄດ້ຄ່ອຍເຮັດຫຍັງເນາະ. ທາງທີ່ດີກໍຄືໃຫ້ກໍຄືຈົບໄປແລ້ວ. ກໍຄິດຢາກໃຫ້ມັນເປັນແບບນັ້ນແຫຼະ. ບັດໜ້າມານາເຮົາກໍຢືມເພິ່ນສະບາຍເນາະ. ແມ່ນ. ບັດນີ້ເດືອດຮ້ອນຮອບໜ້າກັບໃຜກໍບໍ່ຢາກຊ່ອຍແລ້ວບັດນີ້. ເງິນລວມເບິດ ອາການນ້ອງຍັງຄືເປັນມື້ນີ້ນີ້. ແມ່ນ. ຕົກໃຈແທ້ນະ. ເຈັບຄໍ ຕົກໃຈ. ແມ່ນບໍ່? ນຶກວ່າຫາຍໃຈບໍ່ເຖິງ ແບບວ່າເນາະ ຕຶກໆໆໆ. ມັນເປັນແນວໃດລະ ເວລາຊິເວົ້າມັນຄືລັ່ນກັບໆໆໆແບບນັ້ນນະ. ເປັນແບບນີ້ມາແຕ່ດົນແລ້ວບໍ່? ເຈັບຄໍ. ເປັນໄຂ້ເມື່ອຄືນ. ເຈັບຄໍຄືເປັນແບບນີ້ຫວາ? ຂ້ອຍຕົກໃຈເບິດກີ້ນີ້. ແມ່ນຢູ່ບໍ່ເນາະ? ຄືແບບ ຫາກິນນ້ຳເນາະຫາ. ບໍ່ຮູ້ວ່າເປັນ ຄືຄົນຊິສັກຊິຫຍັງແທ້ນີ້. ຄັນຄໍ. ເອົາ ເວົ້າດີໆໄດ້ລະເອີຍ ມີອາການແປກໆໄດ້ ອັນນັ້ນບອກໂລດໄດ້ເນາະ. ຈັ່ນຜິດກອບຜິດກຳຫັ້ນດອກ. ແມ່ນ. ຄືດື້ແທ້ນີ້. ບໍ່ ບໍ່ໄດ້ເປັນຫຍັງ. ເປັນຫຍັງ ຕິ? ຕ້ອງເປັນມາແຕ່ຫຼາຍບໍ່ແບບນີ້ນະ? ເຮົາເປັນແຕ່ເຮົາຢູ່ໂຮງໝໍ. ໂອ້ ຫາກໍເລີ່ມອັນ ຂ້າໄດ້ລູກມານີ້ບໍ່? ໂດຍ. ແຕ່ກີ້ຫາບໍ່ໄດ້ເປັນຫຍັງບໍ່? ເປັນສັກແບບນີ້ເຮີ້ຍ. ເປັນໃນຄໍນີ້ບໍ່? ບໍ່ ເວລາລາວຊິເວົ້າຢູ່ນີ້ເດ້. ແບບມັນສັ່ນ. ເວລາຊິເວົ້າມັນສັ່ນຕຸບໆໆໆເນາະ. ເມື່ອກີ້ນີ້ເດ້. ສັງເກດແບບວ່າເວລາລາວກົດດັນຕົວເອງນີ້ ລາວຊິນັ້ນເລີຍເນາະ. ເຈົ້າຄິດຫຼາຍບໍ່? ມັນເປັນແນວໃດຊະ? ແບບວ່າບັດມັນຄຶດອັນນັ້ນແຫຼະ ຂຶ້ນເນາະ ນາເນາະ. ມັນໄຫຼ. ໄຫຼ ໂອ້ ໄຫຼ. ເຈົ້າຢ່າບິດນະ ມັນນອນແລ້ວ. ມັນນອນແລ້ວ. ລູກນອນແລ້ວ ບໍ່ຕ້ອງບິດດອກ. ເພາະອາການນ້ອງກີ້ນີ້ເປັນຕາຢ້ານເດ້. ຂ້ອຍກໍວ່າ ຂ້ອຍກໍຢ້ານນ້ອງສັກ. ແບບສັ່ນຍຶກໆເນາະ. ຂ້າງເນາະ. ໂອ້ ເຮົາຫາກໍຕື່ນ ເມື່ອຄືນນີ້ ເປັນຂ້າໄດ້ລູກໄດ໋. ເອື້ອຍລະຄິດວ່າເຈົ້າເປັນມາແຕ່ເກີດບໍ່ ແບບເວົ້າຄ້າງຫັ້ນນະເນາະ ເວົ້າ ເວົ້າຄ້າງ ເວົ້າກັ້ນ ມັນຢູ່ໃນຫູຄໍ ຕອບໆ. ບໍ່ ຄັນມີອາການຫຍັງ ຢ້ານວ່າຜິດເກາະຜິດກຳກໍບອກໄດ້ເນາະ. ເຈົ້າບໍ່ໄດ້ຮູ້ສຶກເມື່ອຍມ້ຽວບໍ່? ເຮົາຍ່າງໄປ ເຮົາຍ່າງໄປເທິງວັດ. ເທິງໃສ? ຍ່າງຂຶ້ນເມືອເຮືອນ. ໂອ້ ເຂົາບໍ່ໄດ້ຊ້ອນລົດໄປບໍ່? ຂາມາເລີຍ ຍ່າງມາເອງ. ຂາໄປ ຂາໄປເລີຍ ພໍ່ມາຮັບເອົາ ຂາມາແລ້ວຍ່າງມາເອງ. ເຮົາອຸດສ່າວ່າ ນັ່ງຖ້າມັນໄປມາສົ່ງກໍບໍ່ມາສົ່ງຈັກເທື່ອ ເຮົາຢ້ານລູກເຮົາໄຫ້ປານນີ້. ເອົາ ຢ້ານລະຢາກກິນນົມແລ້ວເນາະ. ເຮົາໄຫ້ມາ ເຮົາຍ່າງມາບາດນີ້ ຍ່າງມາບາດ ເຮົາຍ່າງມາຮອດເຮືອນ ໂທວ່າ ມຶງຢູ່ໃສ ວ່າຊິເມືອສົ່ງ. ໂອ້ຍ ເອົາມາຮອດເຮືອນໄດ້ຫວາ. ພໍ່ນະບໍ່? ລາວກໍເປັນຫ່ວງຢູ່ຊະເນາະ ລາວຊິມາສົ່ງຈັກດີ. ລາວວ່າ ມຶງຫາຍໂຕເມືອຕອນໃດ? ລາວກໍຄິດຢາກໃຫ້ລູກຫຼິ້ນນຳເຫິງຫັ້ນແຫຼະເນາະ. ເປັນດົນໄປຄືນັ້ນເນາະ. ລາວບັດບອກພໍ່ເນາະ ລີ້ມາເລີຍບໍ່? ໂອ້ຍ ຄົນຫຼາຍໂພດ ເມື່ອວານນີ້ ຜູ້ໃດ ເມື່ອຊືນນະ ຜູ້ໃດຊິກ້າບອກເນາະ. ເອົ້າ ຄົນຫຼາຍບັດຢ້ານບາດນີ້ ບໍ່ກ້າບອກພໍ່. ກ້ອງກໍໜ້ອຍກໍເດມາ ໜ້ອຍກໍເດມາເນາະ ເຮົາຢ້ານລູກໄຫ້ປານນີ້. ໜີພົບເພິ່ນເດີຕິ. ຄັນກ້ອງເດມາ ມັນຊິຢືນຍາວເດ້. ເອີ ແມ່ນຄວາມ ເອົ້າ ຄັນນັ້ນກະ ອ້າຍເຮົາຂໍໂຕກ່ອນເດີ ເພາະວ່າເຮົາ ກໍບອກເພິ່ນຈົບດີແຫຼະເນາະ. ມັນດີເມືອແລ້ວ. ເຮົາເວົ້ານຳບ່າວນັ້ນ ລາວວ່າເມືອໂລດ ລາວວ່າ. ນ້ອງເລີ່ມປິດອີກເດ້. ເຮົາກໍເລີຍກະຂໍເມືອສົ່ງຫັ້ນແດ່ ເຮົາຢ້ານລູກເຮົາໄຫ້ ລາວກໍຢືນຢູ່ຊື່ໆ ແລ້ວລາວກໍບໍ່ປາກບໍ່ເວົ້າຫຍັງນຳເຮົາ ເຮົາກໍຍ່າງມາຄົນດຽວບາດ. ຢາກນ້ຳກໍຢາກນ້ຳ ມື້ຊືນ. ບໍ່ມີຜ້າຜືນບໍ່ລະ ຕຸ່ມອີກແລ້ວ ຄືໜາວແທ້. ສອງຄືນ ຜ້າບາງ ບ່ອນລົມໆ ເອົາຜ້ານັ້ນມາປົກໂລດ. ເອີ ເຊິ່ງຊິອຸ່ນແດ່. ຝົນຈະເຮີ້ຍ ອຶ ລາວກໍແມ່ໃໝ່ແດ່ເນາະ ລາວກໍແມ່ໃໝ່ນີ້ກໍຊິບໍ່ອັນນັ້ນປານໃດແຫຼະ. ເວລາລູກໄຫ້ ບໍ່ແມ່ນໄຫ້ຫຍັງໄດ້ ໄຫ້ໜາວກໍມີເດ້ເນາະ. ເອົາ ຄັນເຮົານັ່ງຊີ້ເນາະ ຄືເຢັນຈ່ອຍ ໆ. ເພິ່ນໄຫ້ແທ້ໄຫ້ວ່າເດ້. ບໍ່ ບາງທີອາກາດມັນເຢັນເດ້ ຍາມມື້ຄືນມາ. ແມ່ນ. ໄດ້ນອນມັນກະແອວ ແຕ່ມັນນອນແບບບໍ່ນັ້ນເນາະ. ຊິຕົ້ມນ້ຳໃຫ້ເພິ່ນອາບມື້ນີ້ ຕົ້ມນ້ຳອຸ່ນໃຫ້ເພິ່ນອາບ. ແຕ່ເກົ່າເຈົ້າບໍ່ໄດ້ຕົ້ມບໍ່? ຕົ້ມ. ເອີ ຄິດວ່າແຕ່ເກົ່າບໍ່ໄດ້ຕົ້ມນະ ປ້າໂທ້. ອາບສົດໆຮ້ອນໆເດ້. ອາບ ເຈົ້າກໍຕ້ອງອາບແຕ່ເວັນ ເດັກນ້ອຍຊັ້ນນີ້ ປະມານ 3 ໂມງ ອາບໂລດ. ອາບໃຫ້. ບໍ່ຕ້ອງອາບຄ່ຳ. ເຈົ້າຍັງບໍ່ໄດ້ອາບໃຫ້ຈັກເທື່ອບໍ່? ຕົ້ມນ້ຳເອົາໜ້ອຍຊີ້ນະ. ອາບນ້ຳໃຫ້ລູກທັນໄດ້ເປັນຊ້ຳຈັກ. ບໍ່ເປັນນະ. ຮະ? ມີແຕ່ ບໍ່ເປັນ ມີແຕ່ ກະຊາມເດີ ຕົ້ມນ້ຳອຸ່ນໆ. ມື້ນັ້ນລະໂຈມນັ້ນ ຂ້ອຍຍັງສັ່ນນຳ. ກໍບໍ່ຕິນ້ອງເພິ່ນເດ້ເນາະ. ເດັກນ້ອຍເອົານັ້ນ. ກັບແມ່ໃໝ່ເນາະ. ລາວເຫັນລາວກໍຕົວນ້ອຍອີ່ຫຼີເນາະ. ນ້ອຍ. ຍັງບໍ່ໄດ້ເຫັນລາວຈັກເທື່ອເດ້ ຫາຊິເຫັນຄັ້ງແລກເດ້ນີ້. ໂອ້ ພາມາເຫັນ ແຕ່ປີຕະກີ້ບໍ່? ຄືເອື້ອຍອັນ ແຕ່ ເອົານ້ອງຊ້ຳເຂົາ. ແມ່ນ. ບັດລູກໃຫຍ່ ລູກບັດໃຫຍ່ໄວ້ ຖ້າເບິ່ງກ່ອນ. ລູກໃຫຍ່ຈັກໜ້ອຍນີ້ ນ້ອງເຈົ້າຊື່ຫຍັງວ່າເດ້. ເພາະວ່າເຫັນນ້ອງຕຸກນີ້ກໍຕັ້ງແຕ່ຢູ່ເຮືອນກັບນ້ອງເຕເນາະ. ແມ່ນ ນ້ອຍໆເນາະ ກໍປອດຢູ່ແຕ່ກີ້ນະ. ແມ່ນ. ເຂົາຍ່າງ ເຂົາໄດ້ບ້ານມື້ວານນີ້ ເຂົາຖາມວ່າ ມຶງເປັນຈັ່ງໃດ? ມຶງເຈັບຢູ່ບໍ່? ມຶງກໍເຈັບຢູ່ ມຶງຍ່າງ ເຈັບຫຍັງ? ເຂົາວ່າ ຍ່າງເລາະ ຍ່າງເລາະບົນບ້ານ. ໂອ້ ມຶງຢ່າຍ່າງຫຼາຍໃດ ເຂົາວ່າ. ເຂົາເປັນຫ່ວງ. ຢູ່ ພະຍາດພາຍໃນເຈົ້າແຫຼະເນາະ. ເພິ່ງຈາກຄອດລູກ. ຄອດຢູ່ໃສ ໂຮງໝໍ ຢູ່ສະຫວັນບໍ່? ແລ້ວບໍ່ເປັນກໍຖາມຜູ້ຫຼັກຜູ້ໃຫຍ່ເພິ່ນເນາະ. ມື້ນີ້ກໍທາງເອື້ອຍເອົາເຄື່ອງມາຝາກເດີຫຼ້າເດີ. ໂດຍ ກໍມີເຄື່ອງລູກເອື້ອຍແດ່ ແລ້ວກໍເຄື່ອງທາງຜູ້ໃຫຍ່ເພິ່ນຝາກມາ ກໍໂຕແບບເຄື່ອງເກົ່າເຂົາເຈົ້າຫັ້ນນະ. ກໍຝາກມາ ບາງໂຕກໍບໍ່ໄດ້ໃຊ້ ບໍ່ໄດ້ປ່ຽນໄດ້ໃຊ້ເນາະ. ໃຊ້ເຄື່ອງເກົ່າຫັ້ນແລ້ວ ບໍ່ຕ້ອງເອົາເຄື່ອງໃໝ່ ເຄື່ອງເກົ່າເດັກນ້ອຍມັນລ້ຽງສະບາຍ. ແມ່ນ. ເສື້ອໂຕນີ້ນັ້ນ ອັນ ເຂົາວ່າລາວຄືຊິນຸ່ງໄດ້ຢູ່ເນາະ ອາກາດໜາວນະ ເຈົ້າລອງຄູນເອົາໂຕລາຍໆນະ ໂຕລາຍໆ ນ້ອງຕຸກນີ້ບໍ່? ເອີ ບໍ່ ອັນນັ້ນນີ້ນະ ໃຫ້ລູກ ໂອ້ ນ້ອຍໆ ຍາມໜາວຫັ້ນນະ ຄືຊິບໍ່ໃຫຍ່ປານໃດດອກ ຄືຊິອຸ່ນຄັກໆ ປະມານນັ້ນ. ໂອ້ຍ ອຸ່ນຄັກແລ້ວ ຢ້ານແຕ່ໃຫຍ່ກວ່າລູກລາວອີກແລ້ວບໍ່? ໃຫຍ່ກໍບໍ່ເປັນຫຍັງດອກ ປີປາຍພຸ້ນແຫຼະ ໄດ້ຢູ່. ປີນີ້ໃຫຍ່ໂພດໄດ໋ ອັນນັ້ນນ້ອຍໂພດນີ້ນະ ຄັນລູກຂ້ອຍ 6 ເດືອນຍັງໃສ່ບໍ່ໄດ້. ຈະໃສ່ນັ້ນແຫຼະ ມັນເບິ່ງຄືໃຫຍ່ ແຕ່ວ່າໂຊກເຂົ້າໄປຂ້າງໃນມັນນ້ອຍ ເພາະອາກາດໜາວຄືຊິເໝາະແທ້ຊະ ອຸ່ນຄັກແທ້. ເອົາ ຈັ່ງໃດກະເບິ່ງລູກໄປເລື້ອຍໆເນາະ ໂຕໃດບໍ່ເປັນກະຖາມຜູ້ໃຫຍ່ເພິ່ນເດີ ນ້ອງຕຸກເດີ. ຍາວປຸກກຳລັງເຊົ້າ. ຮະ? ຍາວປຸກເອົາ ຍາວປຸກເອົາ ນອນລືມຕື່ນ ນອນປະລູກ ລູກໄຫ້ ໄຫ້ຈົນບໍ່ໄດ້ຍິນພຸ້ນນະ. ລູກໄຫ້ກໍບໍ່ຕື່ນເລີຍ. ບໍ່ ແບບວ່າລູກລາວໄຫ້ກາງຄືນເດ້ ບັດກາງຄືນເອົາລູກເນາະ ມື້ນີ້ພໍລູກຫຼັບມັນກໍໄຫ້ ມັນກະ ເຮົາກໍ ໄດ້ຍິນສຽງແງກໆຢູ່ນັ້ນເນາະ. ແມ່ນໄປໃສວ່າຕິ. ໂອ້ຍເນາະ ວ່າແນ່ ແບບເຮົາເຄີຍນອນ ຢາກນອນແຮງເດ້. ບັດມາໄດ້ລູກກະຄືວ່າຫັ້ນແຫຼະ ຕື່ນເກືອບວ່າ 24 ຊົ່ວໂມງນະ ຕື່ນອີ່ຍາມໃດກໍຕື່ນບາດນັ້ນນະ ຕຸກເອີຍ. ບັດຖືກຊ່ວງນອນຫຼັບຄັກເນາະ ມັນກໍບໍ່ໄດ້ຍິນໄດ໋ ລາວກໍວ່າ. ເພິ່ນຕື່ນມື້ຄືນນີ້ 12 ໂມງ ແລ້ວກໍເພິ່ນໄຫ້ກໍຮອດ 1 ໂມງ ແລ້ວກໍ 2 ໂມງກໍຕື່ນອີກຮອດ 3 ໂມງຫວາ. 3 ໂມງເພິ່ນຫາກໍຕື່ນຫວ່າງໜຶ່ງແຫຼະ. ຍາມມື້ຄືນນະ ເອົາຜ້າເອົາຫຍັງຕຸ້ມລາວໜາໆໂລດ ຍາມມື້ຄືນນະ. ໂດຍ ໃສ່ແພມເພີດຢູ່ບໍ່? ໃສ່. ໃສ່ສູດຕິດເອົາເດັກນ້ອຍຊ່ຳນີ້. ໂດຍ ມີແຕ່ວ່າຊ່ຳນີ້ແຫຼະພີ່ນ້ອງເອີຍເນາະ ກະເຂົ້າມາຢ້ຽມມາຫານ້ອງຕຸກຄືເກົ່າ ເອົາເຄື່ອງຫັ້ນແຫຼະມາໃຫ້ເນາະ. ໂດຍ ມາຫານ້ອງເພິ່ນເປັນຄັ້ງແລກ. ໂດຍ ມາອັນ ອັນຍາມອັນວ່າລູກຕື່ນລູກຫຍັງກະ ຄັນລູກໄປຢູ່ນຳຍ່າເຈົ້າກະອະນາໄມປັດກວາດຄັກ ລູກເຕົ້າມາຢູ່ຂີ້ຝຸ່ນຂີ້ເຟືອຍນີ້ນີ້ ຮື້ຂຶ້ນຕຽງຕານະ ຢ້ານນຳຂີ້ເຂັບແມງງອດ. ບໍ່ ຄັນວ່າອັນນັ້ນກະເອົາອອກຊະໂຕນີ້ເນາະ. ອັນອາຫານນີ້ນະ ຄັນບໍ່ອອກເຈົ້າກະຍ້າຍມາໃສ່ບ່ອນເຈົ້າພີ້ນີ້ ມາໄວ້ໃຫ້ບ່ອນເຈົ້ານອນພີ້. ເອົາບໍ່ໄດ້ແບບບິດສູງເຕີບໃນເວລາຂີ້ເຂັບແມງງອດຂຶ້ນມາ ແມ່ນ ກໍຍັງໄຄແດ່ຫັ້ນນະ. ຍ້າຍມາຢູ່ທາງບ່ອນເຮົານອນຊະ ຈັ່ງຊີ້. ມ້ຽນ ມ້ຽນໃຫ້ມັນສະອາດຈຸບເຈືອນີ້ ມັນກໍເປັນພື້ນປູຢູ່ເດ້ນີ້ ປັດກວາດຈຸບເຈືອນີ້. ແມ່ນ. ລູກເຕົ້າມາຢູ່ແລ້ວກໍຢ້ານແມງຂີ້ເຂັບແມງງອດເນາະ ຂີ້ຝຸ່ນຂີ້ເຟືອຍໄດ້ເດັກນ້ອຍເນາະ. ເພຝຸ່ນໄດ້ເນາະ. ໂດຍ ຍາມອັນນະ ຍາມລົມຊ້ຳຢ້ານຫຍັງ ຂີ້ເຂັບແມງງອດ ຂີ້ເຂັບແມງງອດມັກອອກເນາະ. ແມ່ນນະ ຍາມນີ້ໄດ໋. ໄປຊະ ມີແຕ່ວ່າທາງເອື້ອຍກໍຊິໄດ້ກັບປ່າເດີ. ເບິ່ງລູກເບິ່ງເຕົ້າຈຸບເຈືອ ມີແຕ່ບໍ່ເຂົ້າໃຈຫຍັງກໍຖາມຍ່າຫັ້ນແຫຼະ ຜູ້ເພິ່ນຮູ້ຈັກແບບນັ້ນເນາະ ຜູ້ເພິ່ນເປັນແມ່ນະ ຜູ້ເພິ່ນເຄີຍປະສົບການມາແລ້ວ. ກັບກິນຂອງກໍລະວັງແດ່ລະເອີຍ ຂອງຢູ່ຂອງກິນເຈົ້າ. ກິນເຂົ້າກັບຫຍັງຊະມື້ນີ້? ລາວເປັນກີ້ນີ້ລາວຕົກໃຈເບິດພີ່ນ້ອງເອີຍ ເລີຍບອກເຂົາຢ້ານລາວຜິດກຳຜິດຫຍັງໃນສັກ. ແມ່ນ ເນາະ. ຄືວ່າເວົ້າບໍ່ໄດ້ເດ້ເນາະ ເຮີ້ຍເນາະ. ຄືວ່າແບບນັ້ນ ບາງຄົນເນາະ ຢ້ານແບບຫຍັງ ຄືເພິ່ນເອົາແບບຄາງແຂງເນາະ ຢາກເວົ້າ ເວົ້າບໍ່ໄດ້ຫັ້ນນະ. ແມ່ນໆ ປະມານ ເພິ່ນຂາໄກ່ສູ່ກິນ. ດີແລ້ວນະ. ລະມັດລະວັງຂອງຢູ່ຂອງກິນເອົາເດີເນາະ ອັນຕະລາຍ. ໄດ້ລູກໃໝ່ຊິລະວັງດີໆເດ້ ຜິດກຳນີ້ອັນຕະລາຍເດ້. ໄປຊະ ມີແຕ່ວ່າທາງເຮົາກໍຊິໄດ້ກັບກ່ອນເນາະ. ທີມງານເຮົາກໍຊິພາກັນກັບບ້ານກັບຊ່ອງເນາະ ບັດນີ້ເນາະ. ທາງນ້ອງເພິ່ນກໍຢູ່ດີມີແຮງເດີບັດນີ້ເດີ. ເອົາ ສູ້ຕໍ່ໄປ. ໂອເຄ ພີ່ນ້ອງເອີຍ. ສະບາຍດີ. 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 ເອົາ ເບິ່ງລູກເພິ່ນກ່ອນພີ່ນ້ອງເອີຍ. ເອົາ ຜູ້ຍິງຜູ້ຊາຍນີ້? ຜູ້ຍິງ. ຜູ້ຍິງ. ໂທຫາພໍ່ເຈົ້າລູກ ພໍ່ເຈົ້າ.